ພີ່ນ້ອງເອີຍ. ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງນ້ອງແຕ່ເພິ່ນອີກແລ້ວ. ເຊິ່ງມື້ວານນີ້ທາງບ່າວແອນກໍໄດ້ເດີນທາງໄປເບິ່ງອາລູຊິງ ຈະເອົາມາມຸງບ້ານຂອງນ້ອງແຕ່ນີ້ແຫຼະເນາະ. ກໍຫຼັງຈາກທີ່ບ່າວແອນເດີນທາງໄປແລ້ວ ຄືອາລູຊິງນະ ມັນກໍຈະມີຫຼາຍລາຄາເດີພີ່ນ້ອງເອີຍ ຕາມເກດມັນນັ້ນແຫຼະ. ເວົ້າງ່າຍໆ ກໍມີລາຄາຕັ້ງແຕ່ 100 ບາດ 520 130 150 170 ກໍມີນະພີ່ນ້ອງເນາະ ຫຼາຍໆລາຄາ. ຫຼັງຈາກທີ່ບ່າວແອນເດີນທາງໄປເບິ່ງແລ້ວ ເຊິ່ງມື້ວານນີ້ກໍໄດ້ເຂົ້າມາເບິ່ງເນາະພີ່ນ້ອງ ມາເບິ່ງໂຕບ້ານນີ້ແຫຼະ. ແລະທີນີ້ບ່າວແອນຢ້ານມັນບໍ່ຕົງບໍ່ເປະຫັ້ນແຫຼະ ກໍເລີຍວ່າມື້ນີ້ນະ ຈະເອົາແມັດນະມາແທກເບິ່ງວ່າມັນຕົກຈັກແຜ່ນກັນແນ່ເນາະພີ່ນ້ອງ. ແບບວ່າເຮົາເຮັດແລ້ວເຮົາບໍ່ຢາກໃຫ້ມັນເຫຼືອຫຼາຍ ກໍເລີຍບ່າວແອນວ່າເອົາແມັດມາ ແລ້ວຈະແທກໃຫ້ມັນເປະໆ ວ່າເຈັດແຜ່ນບໍ່ກໍເອົາເຈັດແຜ່ນ 10 ແຜ່ນບໍ່ກໍເອົາ 10 ແຜ່ນຫັ້ນແຫຼະເນາະພີ່ນ້ອງເນາະ. ແລະທີນີ້ ຫຼັງຈາກທີ່ທາງຜູ້ໃຫຍ່ເພິ່ນຍົກເລີກ ແລະທີນີ້ກະທາງຜູ້ໃຫຍ່ຄົນທີ່ເຄີຍຊ່ວຍບ້ານນ້ອງແຕ່ເພິ່ນຈະມາປະສານງານຕໍ່ນີ້ ກໍຄືຕອນນີ້ນະເພິ່ນແບບວ່າຈະຂຶ້ນໂຄງຫຼັງຄາກ່ອນເນາະ. ຄືສ້າງແຕ່ຕອນແລກໆນະ ເພິ່ນວ່າເຮັດໂຄງຫຼັງຄາແລ້ວເສັດສິ້ນທຸກຢ່າງນະ ໃນຈຳນວນເງິນ 5 ລ້ານ ແລະທີນີ້ຊ່າງຄົນທີ່ເຮັດນັ້ນມັນເປັນຊ່າງທີ່ທາງເອື້ອຍຈູລີເພິ່ນເຄີຍຊ່ວຍ ແລະທີນີ້ເພິ່ນນະເກງໃຈທາງເອື້ອຍຈູລີ ເພິ່ນກໍເລີຍແບບວ່າໃຫ້ 5 ລ້ານ. ແລະທີນີ້ບ່າວແອນກໍເລີຍຈະມາຖາມຊ່າງວ່າ ຖ້າວ່າສົມມຸດເຮົາຂຶ້ນຕັ້ງແຕ່ໂຄງຫຼັງຄາໄວ້ກ່ອນນີ້ ເພິ່ນຈະເອົານຳເທົ່າໃດ? ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ວ່າຈະເປັນຝັ່ງໄທຝັ່ງລາວ ຫຼືວ່າຊິເປັນທາງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວແອນສະຕູດິໂອ ຫຼືວ່າເຟສບຸກແຟນເພຈບ່າວແອນອີກແລ້ວ. ເອົ້າ ພີ່ນ້ອງເອີຍ ເຊິ່ງເປີດພາບມາຕອນນີ້ກໍມາຢູ່ບ້ານຂອງນ້ອງແຕ່ເພິ່ນອີກແລ້ວເດີພີ່ນ້ອງເອີຍ. ເຊິ່ງມື້ວານນີ້ກໍປາມາຢູ່ບ້ານຂອງນ້ອງແຕ່ ກໍລົມຖືວ່າຄ່ອນຂ້າງຈະແຮງເນາະ. ຫຼັງຈາກທີ່ບ່າວແອນກັບເມືອຮອດບ້ານ ຝົນກໍຕົກ ກໍບໍ່ຮູ້ວ່າບ້ານພໍ່ແມ່ພີ່ນ້ອງ FC ຝົນຕົກຄືກັນບໍ່ ແຕ່ວ່າບ້ານບ່າວແອນນະຝົນຕົກ ແຕ່ວ່າມັນກະບໍ່ຄ່ອຍແຮງປານໃດເນາະພີ່ນ້ອງ. ກະເຊິ່ງມື້ວານນີ້ທາງບ່າວແອນກະກ່ອນຈະເດີນທາງມາບ້ານຂອງນ້ອງແຕ່ ບ່າວແອນກໍເລີຍແວ່ໄປເບິ່ງອາລູຊິງເນາະພີ່ນ້ອງເນາະ. ຄືອາລູຊິງນີ້ມັນກໍຈະມີຫຼາຍລາຄາຫຼາຍເກດເນາະພີ່ນ້ອງເນາະ ເກດຕັ້ງແຕ່ 100 ບາດຂຶ້ນ 120 130 150 170 ກໍຫຼາຍ ກໍແລ້ວແຕ່ເນາະພີ່ນ້ອງເນາະ ວ່າຄວາມໜາຄວາມບາງຫັ້ນແຫຼະເນາະພີ່ນ້ອງເນາະ. ເຊິ່ງມື້ວານນີ້ບ່າວແອນກະກະໄປວ່າ ຖ້າວ່າສົມມຸດມຸງເຈັດແຜ່ນນີ້ ມັນຊິແລ້ວບໍ່ ເພາະວ່າໂຕເຮືອນນີ້ 5 ແມັດ ແລະເພິ່ນເອົາຄອນອອກໄປໃນຂ້າງລະແມັດ ຂ້າງລະແມັດ. ແລະທີນີ້ບ່າວແອນກໍເລີຍວ່າ ຫ້າແຜ່ນກໍ 5 ແມັດ ຄອນສອງຂ້າງນີ້ 7 ແມັດ ແລະບ່າວແອນນະຢ້ານມັນບໍ່ພໍເນາະພີ່ນ້ອງເນາະ. ແລະມື້ນີ້ບ່າວແອນກໍເລີຍນີ້ແຫຼະ ຖືແມັດມາແທກເນາະ ເພາະວ່າບ່າວແອນນະບໍ່ຢາກໃຫ້ມັນເຫຼືອຫຼາຍເນາະພີ່ນ້ອງເນາະ. ບ່າວແອນຢາກໃຫ້ມັນເປະ ບໍ່ຢາກໃຫ້ມັນເຫຼືອ ເຫຼືອໄປມັນກະແບບວ່າມັນຢ້ານບໍ່ມີບ່ອນໃຊ້ນະ. ຖ້າວ່າມັນບໍ່ເຫຼືອໄວ້ກໍຖືວ່າເປັນການດີທີ່ສຸດ ຢ່າງໜ້ອຍເຮົາມີເງິນເຮົາກໍເອົາໄປເຮັດໂຕອື່ນຫັ້ນນະພີ່ນ້ອງ. ກໍເລີຍວ່າຖືແມັດມາ ແລ້ວກໍມີອີກຢ່າງໜຶ່ງເນາະພີ່ນ້ອງເນາະ ກໍຄືທີ່ແລກໆນະ ທາງຊ່າງເພິ່ນເຮັດເຮືອນນີ້ ເພິ່ນວ່າໄລ່ລາຄາ 5 ລ້ານ 5 ລ້ານນີ້ມັນເສັດສິ້ນທຸກຢ່າງ ຢູ່ຂ້າງລຸ່ມຂ້າງເທິງ. ແລະທີນີ້ຜູ້ໃຫຍ່ໃຈດີເພິ່ນຍົກເລີກໄປ ແລະບ່າວແອນນີ້ຈະມາຖາມຊ່າງວ່າ ຖ້າວ່າສົມມຸດເຮັດແຕ່ດ້ານເທິງນີ້ ເພິ່ນຊິເອົາລາຄາເທົ່າໃດ? ສົມມຸດວ່າບໍ່ລວມທັງພື້ນ ມີແຕ່ວ່າຂ້າງເທິງມຸງຫຼັງຄາຊື່ໆຫັ້ນນະ. ແຕ່ກ່ອນນີ້ 5 ລ້ານນີ້ແລ້ວເສັດສິ້ນ ກໍເລີຍວ່າຊິຖາມເພິ່ນເບິ່ງ ເພາະວ່າທາງຜູ້ຫຼັກຜູ້ໃຫຍ່ເພິ່ນນີ້ຊິເຮັດໄປທີລະຂັ້ນທີລະຕອນຫັ້ນນະພີ່ນ້ອງ. ຂັ້ນຕອນແລກນີ້ກໍຄືຈະເອົາໂຄງຫຼັງຄາກ່ອນເລີຍ. ບ່າວແອນກໍເລີຍຖືແມັດມາ ຈະມາວັດວ່າມັນຕົກຢູ່ຈັກແຜ່ນຈັກແຜ່ນຫັ້ນແຫຼະເນາະ. ແລະທີນີ້ກໍແບບວ່າໄມ້ໂຊລ່ານີ້ມັນບໍ່ພໍເນາະພີ່ນ້ອງ ມັນບໍ່ພໍ. ແລະທີນີ້ທາງບ່າວແອນກໍເລີຍໂທໄປຖາມທາງເອື້ອຍຈູລີເພິ່ນ ແບບວ່າຈະຂໍໄມ້ໂຊລ່ານີ້ປະມານຈັກສາມແຜ່ນເນາະພີ່ນ້ອງ ແບບວ່າຢາກໃຫ້ມັນອ້ອມຕີນີ້ແຫຼະ ປະລົມມັນຫັ້ນນະ ໃຫ້ມັນແລ້ວເນາະພີ່ນ້ອງ. ຖ້າວ່າເຮົາຊິຊື້ມາກະ ຖ້າຕັບໜຶ່ງນີ້ເພິ່ນກະຈະບໍ່ມາສົ່ງຫັ້ນນະພີ່ນ້ອງ ກະເທີນວ່າມັນເຫຼືອ. ທາງບ່າວແອນກໍເລີຍໂທໄປຂໍອະນຸຍາດຈາກເອື້ອຍເພິ່ນ ຫຼືວ່າຖາມເອື້ອຍເພິ່ນຫັ້ນແຫຼະວ່າ ເອື້ອຍພໍຊິໃຫ້ໄດ້ບໍ່? ທາງເອື້ອຍເພິ່ນກໍວ່າຍິນດີ ຖ້າວ່ານ້ອງຊິເອົາໄປທຳຕໍ່ ຫຼືວ່າເອົາໄປໃສ່ປະລົມຫັ້ນແຫຼະເນາະພີ່ນ້ອງເນາະ. ກໍຄືທາງຊ່າງນີ້ເພິ່ນກໍຍັງບໍ່ທັນມາເດີພີ່ນ້ອງ ເພາະວ່າທາງປ້າວອນເພິ່ນໄດ້ສູນເສຍເນາະ ແລະທີນີ້ກໍເຮັດໃຫ້ ເພິ່ນນະຍັງບໍ່ໄດ້ກັບມາເລີ່ມງານເນາະ ກໍຍັງບໍ່ຮູ້ວ່າເພິ່ນຊິມາມື້ໃດນັ້ນແຫຼະເນາະ. ອັນນີ້ກໍມີແຕ່ວ່າຟັງໄປ ກໍຄືມື້ນີ້ກໍບ່າວແອນກໍຈະມາວັດແທກເນາະພີ່ນ້ອງ ວັດແທກວ່າມັນຕົກຈັກແຜ່ນກັນແນ່ ແລະ ຫຼັງຈາກນັ້ນບ່າວແອນກໍຈະໄດ້ບອກທາງຜູ້ຫຼັກຜູ້ໃຫຍ່ເພິ່ນວ່າ ລົດຊິງນີ້ຕົກຢູ່ຈັກແຜ່ນຈັກແຜ່ນ ໃນລາຄາເທົ່ານັ້ນເທົ່ານີ້ຫັ້ນແຫຼະເນາະພີ່ນ້ອງ. ແບບວ່າເຮົາເຮັດຫຍັງເຮົາກໍຢາກໃຫ້ມັນຈະມັນແຈ້ງເນາະພີ່ນ້ອງ ແບບວ່າເຮົາຢາກໃຫ້ເພິ່ນເຫັນແລ້ວເພິ່ນພາກພູມໃຈໃນສິ່ງທີ່ເຮົາເຮັດອອກໄປ ແບບວ່າເຫັນແລ້ວເພິ່ນພໍໃຈຫັ້ນແຫຼະ ເວົ້າງ່າຍກໍເນາະພີ່ນ້ອງເນາະ. ເອົາ ກໍປະມານນີ້ແຫຼະພີ່ນ້ອງເອີຍ ສຳລັບຄລິບນີ້ກໍມີແຕ່ວ່າຈະຖ່າຍບັນຍາກາດລອບໆອີກຄືເກົ່າຫັ້ນແຫຼະ. ມາແຕ່ລະມື້ກໍບໍ່ໄດ້ຖ່າຍຫຍັງຫຼາຍ ມີແຕ່ວ່າຖ່າຍໂຄງຫຼັງຄາ ສາມຄລິບກໍໂຄງຫຼັງຄາຫັ້ນແຫຼະເນາະພີ່ນ້ອງເນາະ. ຈັ່ງໃດບ່າວແອນຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກກຳລັງໃຈທີ່ເຂົ້າມາຮັບຊົມຄລິບບ່າວແອນຕັ້ງຈົນຈົບ ທີ່ບໍ່ຂ້າມໂຄສະນາ ເພື່ອເປັນລາຍໄດ້ເລັກໆນ້ອຍໆເນາະ. ຄືປັດຈຸບັນນີ້ບ່າວແອນກໍເຮັດຄລິບຕາມຫາຍາດນຳແດ່ ເຮັດຄລິບຊ່ວຍເຫຼືອຄົນຍາກຈົນແດ່ ແຕ່ວ່າຄ່າໂຄສະນາຄລິບຕາມຫາຍາດນະ ມັນຕ່ຳແຮງພີ່ນ້ອງເອີຍ. ບ່າວແອນກໍບໍ່ຮູ້ວ່າຍ້ອນສາເຫດຫຍັງ ແຕ່ວ່າວິວນະຫຼາຍນະພີ່ນ້ອງເນາະ ວິວຫຼາຍ ວິວນະຂຶ້ນແຕກຕ່າງກັນເລີຍກັບຄລິບແບບວ່າຊ່ວຍເຫຼືອຄົນຍາກຈົນ. ຫຼາຍໆຄົນເພິ່ນກໍວ່າ ໂອ້ ຢາກໃຫ້ບ່າວແອນເຮັດຄລິບຕາມຫາຍາດນະດີທີ່ສຸດ. ບາງຄົນເພິ່ນກໍວ່າຢາກໃຫ້ບ່າວແອນນະເຮັດຄລິບຕາມຫາຍາດຂ້າມໄປຕາມເທິງຝັ່ງໄທເລີຍ ເພິ່ນວ່າເນາະພີ່ນ້ອງເນາະ. ຕອນນີ້ບ່າວແອນບອກຕົງໆເລີຍ ບ່າວແອນນະບໍ່ມີທຶນເນາະພີ່ນ້ອງ ຊິຂ້າມໄປຕາມຫາຮອດຝັ່ງໄທເລີຍ. ຂະໜາດຕາມຢູ່ບ້ານເຮົານີ້ກະຍັງຍາກເນາະພີ່ນ້ອງເນາະ. ເອົາ ຈັ່ງໃດກໍຂໍຂອບບຸນຂອບຄຸນເດີພໍ່ແມ່ພີ່ນ້ອງ FC ແລະກໍຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ຊ່ວຍເຫຼືອບ້ານນ້ອງແຕ້ມາແຕ່ກ່ອນເນາະ ຕັ້ງແຕ່ແລກໆ ຫຼືວ່າຈົນປັດຈຸບັນນີ້ຫັ້ນແຫຼະ. ຈັ່ງໃດບ່າວແອນກໍຂໍອວຍພອນໃຫ້ຜູ້ໃຫຍ່ເພິ່ນທຸກໆທ່ານ ຄົນທີ່ຊ່ວຍບ້ານນ້ອງແຕ້ ຈົ່ງມີແຕ່ຄວາມສຸກຄວາມຈະເລີນ ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພໄຂ້ເຈັບ ທຸກສິ່ງທຸກຢ່າງ ອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານ ຫຼືວ່າໃຫ້ຄົນຍາກຈົນແບບນີ້ຕະຫຼອດໄປຫັ້ນແຫຼະເນາະພີ່ນ້ອງເນາະ. ກໍບໍ່ຢາກໃຫ້ເວົ້າໃຫ້ວ່າ ແຕ່ລະຄົນມັນກະບໍ່ຄັກຫັ້ນແຫຼະເນາະພີ່ນ້ອງເນາະ. ຄົນທຸກຄົນເພິ່ນກະຕ້ອງການແຕ່ສິ່ງດີໆ ສິ່ງດີໆນີ້ໄດ້ເຫັນແລ້ວມັນກະມ່ວນຫູເນາະພີ່ນ້ອງ ມ່ວນໃຈ ເວົ້າງ່າຍກະ ເອົາ ຄັນຊັ້ນກະຈະອັບເດດລອບໆເລີຍເດີພີ່ນ້ອງເດີ. ນີ້ແຫຼະໄມ້ໂຊລາໂຕທີ່ມັນເຫຼືອເນາະພີ່ນ້ອງເນາະ ມັນເຫຼືອນີ້ກະປະມານສອງຕັບ ແລະທີນີ້ບ່າວແອນນະໄດ້ໂທຫາທາງເອື້ອຍເພິ່ນ ກໍພໍດີວ່າປະສົບທາງເອື້ອຍເພິ່ນແຊັດມາຫາພໍດີ ກໍເລີຍວ່າໂທຖາມເອື້ອຍເພິ່ນວ່າ ຢາກຂໍໄມ້ໂຊລາຈັກສາມແຜ່ນເນາະພີ່ນ້ອງເນາະ ສາມແຜ່ນ ຫຼືວ່າສີ່ແຜ່ນນີ້ແຫຼະ ສາມແຜ່ນ ສາມແຜ່ນປາຍໆ ສີ່ແຜ່ນເນາະພີ່ນ້ອງເນາະ. ເຮົາຢາກເອົາມາໃສ່ໂຕນີ້ຫັ້ນແຫຼະນີ້ ເພາະວ່າໄມ້ໂຊລານະມັນຫາກໍໄດ້ດ້ານໜຶ່ງ ແຕ່ວ່າດ້ານຫຼັງໂຕນັ້ນກັບດ້ານນີ້ມັນຍັງບໍ່ແລ້ວເນາະ. ຖ້າວ່າລວມໆແລ້ວມັນກໍຈະປະມານສີ່ແຜ່ນນີ້ແຫຼະເນາະພີ່ນ້ອງ. ຖ້າວ່າເຮົາຊິສັ່ງເອົາຢູ່ຮ້ານເພິ່ນກໍບໍ່ມາສົ່ງ ກໍເລີຍວ່ານີ້ແຫຼະ ຂໍຈັກສອງສາມແຜ່ນ ເພິ່ນວ່າ. ນີ້ແຫຼະ ສິ່ງທີ່ມັນຍັງບໍ່ພໍກໍຄືດ້ານນີ້ ໄມ້ໂຊລານະດ້ານນີ້ ນີ້ ດ້ານນີ້ແຫຼະນີ້. ສ່ວນແມ່ນວ່າດ້ານນີ້ມັນພໍແລ້ວ ມັນຍັງແຕ່ດ້ານນີ້. ຄັນວ່າເຮົາຊິໄປສັ່ງຢູ່ຮ້ານ ເພິ່ນພັດບໍ່ເອົາມາສົ່ງຫັ້ນນະພີ່ນ້ອງເອີຍ. ກໍເລີຍວ່າມັນເຫຼືອເລັກໆນ້ອຍໆ ເຮົາກໍເລີຍຂໍອະນຸຍາດຈາກເອື້ອຍເພິ່ນວ່າ ພໍຊິໃຫ້ໄດ້ບໍ່ ເອື້ອຍເພິ່ນກໍຍິນດີ. ຖ້າວ່າມີຜູ້ຫຼັກຜູ້ໃຫຍ່ສົມທົບເຂົ້າມານີ້ ເພິ່ນກໍດີໃຈນຳ ທາງເອື້ອຍເພິ່ນ ເພິ່ນກໍບໍ່ໄດ້ວ່າຫຍັງພີ່ນ້ອງເອີຍ ເພາະວ່າເພິ່ນຊ່ວຍມານີ້ກໍບໍ່ແມ່ນວ່າຊິໜ້ອຍໆໃດ໋ ທາງເອື້ອຍຈູລີກັບແມ່ກົງວາລີຊ່ວຍມານີ້ກໍຖືວ່າເບິດໄປຫຼາຍໝື່ນເຕີບ ເພື່ອຊິແລ້ວສ່ຳນີ້ກໍໄດ້. ກໍຖືວ່າຜູ້ໃຫຍ່ຫຼາຍໆຄົນຊ່ວຍເຫຼືອເຂົ້າມາກໍແຮ່ງດີເນາະ. ເຊິ່ງມື້ເຊົ້ານີ້ກໍບ່າວແອນເຫັນບ່າວຈິດໂທມາຫາມື້ເຊົ້ານີ້ ໂທມາຫານີ້ແຫຼະ ເລື່ອງບ້ານຂອງນ້ອງແຕ່ນີ້ແຫຼະ ຄືວ່າໄດ້ຍິນວ່າເພິ່ນນະຊິເຂົ້າໄຟຟ້າໃຫ້ທາງນ້ອງແຕ່ ເພິ່ນຖາມວ່າໄຟຟ້າໃກ້ບ້ານນ້ອງແຕ່ບໍ່? ເຊິ່ງໄຟຟ້ານະກໍໃກ້ຢູ່ພີ່ນ້ອງເດ້ ຫຼັກມັນນະ. ດຽວບ່າວແອນຊິຊູມເຂົ້າໄປໃຫ້ເບິ່ງຫັ້ນເດ້ ຫຼັກມັນ ແຕ່ວ່າມັນຈະເປັນຫຼັກສ່ວນຕົວ ສ່ວນຕົວມາເຮືອນຂອງເອື້ອຍນາງເນາະພີ່ນ້ອງເນາະ. ຖ້າສົມມຸດວ່າເຮົາຊິເຂົ້າໄຟຟ້າແທ້ ເຮົາຕ້ອງຂໍອະນຸຍາດຈາກຫຼັກເພິ່ນອີກໄດ໋ນີ້ ຫຼືວ່າຖ້າວ່າເພິ່ນໃຫ້ເຮົາເຂົ້າຟຣີໆກໍແຮ່ງດີເນາະ ເຮົາຈັ່ງບໍ່ໄດ້ເສຍເງິນເສຍຄຳ. ແຕ່ສຳລັບບ່າວແອນຄິດວ່າເຮົາກໍຕ້ອງຂໍອະນຸຍາດຈາກເພິ່ນກ່ອນຫັ້ນແຫຼະ. ວົ້າງ່າຍໆກໍໄດ້. ນີ້ແຫຼະພີ່ນ້ອງເອີຍ ຍັງສອງຂ້າງ. ດຽວຫຼັງຈາກທີ່ຈົບຄລິບນີ້ ດຽວຊິເອົາແມັດມາແທກເບິ່ງວ່າມັນຕົກຈັກແຜ່ນ ຈັກແຜ່ນຫັ້ນແຫຼະ ເພາະວ່າໃນຮ້ານຫວຽດເພິ່ນວ່າແຜ່ນລະແມັດ ບ່າວແອນກໍເລີຍຄິດໄລ່ວ່າເຈັດແຜ່ນ ເຈັດແຜ່ນ ຢ້ານມັນບໍ່ພໍນະພີ່ນ້ອງ ກໍເລີຍຈະເອົາມາວັດເບິ່ງຄັກໆ ເພື່ອຄວາມຊົວ ເພື່ອຄວາມແນ່ໃຈ ເພື່ອບໍ່ໃຫ້ມັນຜິດພາດ. ຖ້າວ່າມັນຜິດພາດແລ້ວ ມັນອາດຈະຍາກຫັ້ນແຫຼະເນາະພີ່ນ້ອງນະ ເຮັດຫຍັງມັນກໍຍາກ ກໍມີແຕ່ວ່າເຮັດມັນເປະໆເລີຍ. ຄືການມຸງນີ້ມັນກະບໍ່ດົນໄດ໋ພີ່ນ້ອງ ຖ້າວ່າມຸງນີ້ບໍ່ຮອດມື້ກະແລ້ວແລ້ວ ເພາະວ່າເຮົາມຸງໄລ່ມາແລ້ວ ເຮົາກະແຄ່ມາໃສ່ປ້າລົມທາງນີ້ ທາງນີ້ເນາະ. ແຕ່ວ່າເຮົາປັດຈຸບັນນີ້ເຮົາຕ້ອງລໍຊ່າງ ລໍຊ່າງ ແລ້ວກະບ່າວແອນວ່າຢາກຖາມຊ່າງວ່າເພິ່ນຊິມາລົງມືເຮັດມື້ໃດ ເພາະວ່າເພິ່ນກະຍັງຍາກວຽກຍາກງານຢູ່ຫັ້ນນະພີ່ນ້ອງ. ເຮົາກະແບບວ່າເພິ່ນຍັງມີການສູນເສຍ ເຮົາກະຊິໄປຈຸກຈິກຈູ້ຈີ້ຖາມເພິ່ນມາເຮັດມື້ໃດ ເຮົາກະບໍ່ໄດ້ ກະມີແຕ່ວ່າຟັງໄປ. ຖ້າວ່າເພິ່ນບໍ່ມາເຮັດ ເຮົາກະຈັ່ງຈະໄດ້ຫາຊ່າງຄົນໃໝ່ນະພີ່ນ້ອງເອີຍ. ແຕ່ໃນສຳລັບຄວາມຄິດຂອງບ່າວແອນ ເພິ່ນກະຍັງຈະກັບມາເຮັດຄືເກົ່າຫັ້ນແຫຼະ ເວົ້າງ່າຍໆກະໄດ້. ກໍຖືວ່າຖ້າວ່າເຮັດນີ້ກໍຖືວ່າງາມເນາະພີ່ນ້ອງເນາະ. ເພິ່ນຈະມີຫ້ອງນອນ ຫ້ອງນ້ຳ ຫ້ອງຄົວນີ້ແຫຼະເນາະ. ສ່ວນດ້ານຫຼັງເນາະພີ່ນ້ອງເນາະ ອັນນີ້ຈະເປັນດ້ານຫຼັງບ້ານຂອງນ້ອງແຕ່ເດີພີ່ນ້ອງ ດ້ານຫຼັງເນາະ. ດ້ານຫຼັງນີ້ຈາກຕົວບ້ານມາຫານີ້ນະ 5 ແມັດນະພີ່ນ້ອງເນາະ. ຖ້າວ່າເຮັດ 4 ແມັດນີ້ກໍໄດ້ 4 ແມັດນີ້ມັນຕົກນີ້ ແລ້ວກໍຊາຍຄາຕົກນີ້ນະພີ່ນ້ອງເນາະ. ຖ້າວ່າສົມມຸດຢາກເຮັດດ້ານຫຼັງ ອັນນີ້ກໍພໍດີວ່າເພິ່ນເຮັດດ້ານຂ້າງເນາະ. ເຮົາກໍບໍ່ວ່າຫຍັງເນາະພີ່ນ້ອງ ໂຕນີ້ກໍມີແຕ່ວ່າອະທິບາຍ ແລ້ວກໍບັນຍາຍໃຫ້ພໍ່ແມ່ພີ່ນ້ອງຄົນທີ່ເຂົ້າມາຮັບຊົມຄລິບຫັ້ນແຫຼະ ໄດ້ຮັບຊົມຮັບຟັງໄປນຳກັນ. ສ່ວນເລື່ອງນ້ຳເນາະພີ່ນ້ອງເນາະ ຫຼາຍໆຄົນເພິ່ນກໍວ່າ ເປັນຫຍັງນ້ຳມີຢູ່ຄືຢາກຖັງນ້ຳໃໝ່ ເພິ່ນວ່າ ກໍຄືນ້ຳມັນໃຊ້ການບໍ່ໄດ້ພີ່ນ້ອງ ນ້ຳມັນຂຸ້ນ ນ້ຳມັນຂຸ້ນ ເປັນຂີ້ຕົມ ເປັນຂີ້ໂຄນຂຶ້ນມາຫັ້ນນະ. ແລະທີນີ້ເວລາທີ່ເຮົາຍວກຂຶ້ນມາ ຍວກຂຶ້ນມາແລ້ວມັນເປັນຂີ້ຕົມ ກໍບໍ່ຮູ້ວ່າຍ້ອນສາເຫດຫຍັງ ມັນຈະເປັນຂີ້ຕົມ. ນີ້ທີ່ເຮົາອິ້ວແລກໆນີ້ມັນກໍອອກດີຢູ່ ແຕ່ວ່າຜ່ານໄປປະມານບໍ່ພໍຄຸໜຶ່ງ ມັນກະເລີ່ມເປັນຂີ້ຕົມແລ້ວ ຫຼືວ່າເປັນນຳທໍ່ກັນເຈື່ອນມັນໂຍດບໍ່ ຫຼືວ່າຈັ່ງໃດ ເຮົາກໍບໍ່ແນ່ໃຈເດີໂຕນີ້. ເພື່ອຄວາມແນ່ໃຈໃຫ້ FC ເບິ່ງຫັ້ນນະ ເພິ່ນວ່າມັນມີຢູ່ແລ້ວ ເພາະວ່າຫຼາຍໆຄົນກໍເຫັນເດ້ວ່າມັນມີຢູ່ ແຕ່ວ່າມັນໃຊ້ການບໍ່ໄດ້. ຖ້າສົມມຸດບ່າວຈິດມາ ເພິ່ນຊິຖັງ ເພິ່ນຊິຖັງທາງໃດເດ້ບາດນີ້? ຊິເອົາທາງເກົ່າບໍ່ ຫຼືທາງໃໝ່? ຖ້າວ່າຖັງ ໜ້າຈະຖັງທາງແມ່ຕູ້ພຸ້ນ ເພາະວ່ານ້ຳເພິ່ນໃສ ນ້ຳເພິ່ນໃສແຮງ ນ້ຳໃສຄັກພີ່ນ້ອງເອີຍ. ນີ້ແຫຼະ ແມ່ຕູ້ແກ້ວບໍ່ຈູດຂີ້ເຫຍື້ອເນາະ ເພາະວ່າເພິ່ນຈະຄ່ອຍຈູດຫັ້ນນະພີ່ນ້ອງ ຄ່ອຍຈູດໄປໃຫ້ມັນແປນ ເພື່ອມັນບໍ່ຫົກຫູຫົກຕາ. ທາງແມ່ຕູ້ແກ້ວມາມື້ນີ້ກໍຈັກໄປທາງໃດ ຄືໃສ່ມິດຊອຍມ້ອຍຢູ່ ບໍ່ເຫັນລາວຊ້ຳ. ສ່ວນແມ່ດິນແມ່ຕູ້ແກ້ວນີ້ກໍບໍ່ກວ້າງປານໃດພີ່ນ້ອງເອີຍ 10 ຄູນ 20 ຄືແມ່ຕູ້ແກ້ວນີ້ດິນລະ 10 ຄູນ 20 ຖືວ່າບໍ່ກວ້າງເນາະພີ່ນ້ອງເນາະ. ກໍກວ້າງຢູ່ ຖ້າວ່າມັນບໍ່ມີຫ້ອງນ້ຳຢູ່ໃນກາງ ແຕ່ວ່າມັນມີຫ້ອງນ້ຳຢູ່ກາງ ມັນກໍເລີຍເຮັດໃຫ້ບໍ່ກວ້າງປານໃດ. ສ່ວນດິນຂອງຄົນອື່ນນີ້ກໍຖືວ່າກວ້າງຫຼາຍເນາະພີ່ນ້ອງເນາະ. ກວ້າງນີ້ ເພິ່ນໃສ່ເສົາດິນຢ່າງດີ ຖືວ່າຄັກເນາະ. ແຕ່ກ່ອນນີ້ຈະເປັນສວນມັນເດີ ບໍລິເວນລອບໆນີ້ ຖືວ່າແປນ ບໍລິເວນລອບໆນີ້ບໍ່ມີຫຍັງ ມີແຕ່ຕົ້ນກ້ວຍກໍເປັນອັນໃນຮົ້ວຂອງເພິ່ນນະພີ່ນ້ອງ. ບໍລິເວນແຖວນີ້ກໍແນມໄປໄກໆ ອັນນັ້ນກໍຄືສວນຢາງ ສວນຢາງແລ້ວກໍໄຮ່ອ້ອຍ. ປັດຈຸບັນນີ້ມັນກໍຫາປາຍາກເນາະພີ່ນ້ອງເນາະ ຖ້າວ່າບໍ່ມີຫ້ອງນ້ຳນີ້ ບໍ່ມີຮອດບ່ອນປົດທຸກເນາະພີ່ນ້ອງເນາະ ປົດໜັກປົດເບົາ ເວລາທີ່ປົດໜັກປົດເບົາມານັ້ນແຫຼະ ເວົ້າງ່າຍໆກໍໄດ້. ເອົາ ພີ່ນ້ອງເອີຍ ກໍບໍ່ມີຫຍັງຫຼາຍ ຄລິບນີ້ກໍມີແຕ່ວ່າມາເລາະຮົ້ວເລາະຂັງໄວ້ຜູ້ດຽວ ເວົ້າໄປຜູ້ດຽວຄືເກົ່າ ເພາະວ່າຊ່າງກໍບໍ່ໄດ້ມາເດ້ ກໍເວົ້າລອບໆໄປນີ້ແຫຼະ. ດຽວໄປຖາມເບິ່ງບ່າວບອດກ່ອນພີ່ນ້ອງເອີຍ ດຽວໄປຖາມເບິ່ງບ່າວບອດກ່ອນ ເພາະວ່າທາງບ່າວຈິດໂທຫາບ່າວແອນມື້ເຊົ້ານີ້ ໂທມາຈະຂໍເຟສນ້ອງແຕ່ຫັ້ນແຫຼະ ແຕ່ວ່າບ່າວແອນນະ ບໍ່ມີເຟສນ້ອງແທ້ ບ່າວແອນກໍເລີຍບອກວ່າ ພຸ້ນແຫຼະ ມີແຕ່ນຳບ່າວບອດພຸ້ນແຫຼະ. ດຽວບ່າວແອນກໍຊິເອົາຄືກັນ ເຟສນ້ອງແທ້ນຳບ່າວບອດ ຄັນໃຫ້ເພິ່ນຊິໃຫ້ໄດ໋. ດຽວເບິ່ງເພິ່ນກ່ອນ ເພິ່ນມີເຟສນ້ອງແທ້ບໍ່. ບ່າວບອດ ສະບາຍດີ. ໂອ້ຍ ສະບາຍດີບ່າວວຽງ. ນັ່ງເຮັດຫຍັງອັນນີ້ນະ? ເບິ່ງວິວ. ໂອ້ ເບິ່ງວິວ. ໄດ້ເປັນຮ້ອຍ ລົງແປັບດຽວໄດ້ເປັນຮ້ອຍແລ້ວ. ໂອ້ຍ ລົງຊົ່ວໂມງປາຍແລ້ວ. ໂພດໂພອີ່ຫຼີ. ເອົ້າ ວ່າໃດດຽວນີ້ມາເຍີ້ງກັນ ໄດ້ນັ່ງອັນຕັດຄລິບຢູ່ກໍມາເຍີ້ງກັນບາດນະ. ບໍ່ ມື້ເຊົ້ານີ້ຂ້ອຍເຫັນບ່າວຈິດໂທມາ. ໂທຫາເຈົ້າບໍ່? ໂທຫາຂ້ອຍ ລາວວ່າມີເຟສບຸກນ້ອງແຕ້ບໍ່ ບ່າວແອນ? ຂ້ອຍກໍເລີຍຕອບເພິ່ນໄປວ່າ ຂ້ອຍນະບໍ່ມີ ມີແຕ່ນຳບ່າວບອດເດີ ຂ້ອຍວ່າ. ຂ້ອຍກໍຢາກໄດ້ຄືກັນເຟສນ້ອງແຕ້. ເພິ່ນໂທເຂົ້າຂ້ອຍຢູ່ ແຕ່ໄປເບິ່ງເຫັນສາຍບໍ່ໄດ້ຮັບ. ເຈົ້າເອົາເຟສບຸກໃຫ້ເພິ່ນແລ້ວບໍ່? ແມ່ນ. ສົມມຸດວ່າຂ້ອຍຢາກໄດ້ນຳເຈົ້າ ເຈົ້າກໍຢາກໃຫ້ບໍ່ຊະ? ແລ້ວຂ້ອຍຊິຫວງໄວ້ເຮັດຫຍັງ? ແມ່ນບໍ່ ຫວງໄວ້. ຮະ? ໂທຜູ້ດຽວ. ໄປ ເອັຟຊີຢາກໃຫ້ນະເນາະ. ເວົ້າໄປ ເອັຟຊີເຂົ້າໃຈຜິດຂ້ອຍແລ້ວເຈົ້ານະ. ບໍ່ ອັນນີ້ກໍຂ້ອຍຢາກໄດ້ເດ້ ແບບວ່າບາງທີຂ້ອຍມີເລື່ອງຢາກຄຸຍນຳເພິ່ນຫັ້ນນະ. ສົ່ງລິ້ງໃຫ້ຂ້ອຍແດ່ເດີ. ເອົາມາ ເອົາ ເອົາສົ່ງມາໃຫ້ຂ້ອຍແດ່ລິ້ງເດີ. ຂ້ອຍບໍ່ຢາກຄົ້ນເດ້ຂ້ອຍນະ. ຂ້ອຍບໍ່ຢາກຄົ້ນ ຂ້ອຍເອົາແຕ່ລິ້ງຢ່າງດຽວ. ເຈົ້າບໍ່ຢາກຄົ້ນບໍ່? ເຈົ້າຊິກົດເຂົ້າເລີຍບໍ່? ແມ່ນ ຂ້ອຍແບບເອົາແບບຕິ້ງຕ້ອງເລີຍນະ ແບບທັນສະໄໝເລີຍ. ໂຫດແທ້ນີ້. ຂ້ອຍສົ່ງບໍ່ເປັນ ເຮັດແນວໃດ? ເບິ່ງ ນີ້ອະ ກົດອອກ. ນີ້ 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 ເອົ້າ ມັນຄືເປັນອັນນີ້ວະ? ກົດເຂົ້າຕົວໜັງສືກ່ອນ ກົດເຂົ້າໃນກ່ອນ. ກາຍໃນແລ້ວເດ້. ນີ້ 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 ກົດເຂົ້ານີ້ ກົດເຂົ້າຮູບໂປຣໄຟນະ. ອັນນີ້ບ່າວບອດນີ້ເນາະ. ໃນໃສລະ? ໄປເຮັດຫຍັງຫຼາຍຄລິບແທ້? ແລະບ່າວຈິດໂທຫາເຈົ້າ ເພິ່ນເວົ້າຫຍັງຫັ້ນນະ? ເພິ່ນເວົ້າໃຫ້ຂ້ອຍເລົ່າເລີຍບໍ່? ເລົ່າເລີຍໄດ໋ ເຈົ້າຍັງຖາມຂ້ອຍກີ້ນີ້. ມັນຊິບໍ່ເສຍຄວາມລັບບ່າວຈິດບໍ່ເຮີ້ຍ? ຫຼືລາວກໍບໍ່ໄດ້ປິດຄວາມລັບເນາະ? ລາວບໍ່ໄດ້ປິດລະຫວາ? ລາວບໍ່ໄດ້ປິດ. ລາວປິດບໍ່ຊະ? ບໍ່ໄດ້ປິດແລ້ວ ລາວກະ ເຮົາຖາມກັນກ່ອນເດ້. ເອົາ ເລົ່າເລີຍແລ້ວກັນເນາະ. ແມ່ນໆ. ເພິ່ນໂທຫາບ່າວບອດ ເປັນແນວໃດບ່າວບອດ ເລື່ອງບ້ານນ້ອງແຕ້ ລາວວ່ານະ ໃຫ້ຂ້ອຍເຂົ້າໄປດຳເນີນການຕໍ່ໄດ້ບໍ່ ເພິ່ນວ່າ ເລື່ອງຫ້ອງນ້ຳ ເຈາະນ້ຳ ເພິ່ນວ່ານະ. ໂຍ ຂ້ອຍກໍຕອບລາວໄປວ່າ ໂອ້ ແຮ່ງດີແລ້ວ ຄັນມີຜູ້ມາຊ່ອຍນ້ອງເພິ່ນ ຂ້ອຍວ່າ ເອົາໄປເຮັດໂລດແລ້ວ ຂ້ອຍວ່ານະ. ໂອ້ ເພິ່ນວ່າ ຄືວ່າມີຫຍັງອີກ ຍັງຂາດຢ່າງໜຶ່ງ ເຈົ້າບໍ່ທັນເລົ່າດຽວນີ້ນະ. ຄັນຊັ້ນລະ ແນວນັ້ນກໍມີເຟສນ້ອງເພິ່ນບໍ່ນະ ເພິ່ນຖາມ. ມີແລ້ວວ່າ. ເຈົ້າກໍບອກແບບຄວາມໝັ້ນໃຈເລີຍ. ແມ່ນ ມີ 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 ເຈົ້າວ່າ ສົ່ງມາໃຫ້ແດ່ເດີ ມີເລື່ອງຢາກເວົ້າກັບນ້ອງເພິ່ນ ລາວ. ບ່າວໄພໂທມາຫຍັງ ບ່າວໄພ? ແລ້ວກໍຄືວ່າເພິ່ນຖາມເຖິງເລື່ອງໄຟຟ້າພ້ອມໃດ໋. ແມ່ນບໍ່? ແມ່ນແຫຼະ. ເພິ່ນຖາມວ່າບ້ານນ້ອງແຕ້ ເສົາໄຟຟ້າໃກ້ບໍ່ ເພິ່ນວ່າ. ຈັ່ງໃດ? ໃກ້ແລ້ວ. ໃກ້ບໍ່ເຈົ້າວ່າ? ໃກ້ແລ້ວ ຄັນເສົາອັນ ດຽວນ້ອງແຕ້. ຄັນເສົາປູນລະໃກ້ເນາະ ຄັນເສົາໄມ້ເຂົ້າເຮືອນນີ້ລະໃກ້ນີ້ເດ້. ໃກ້ ນີ້ເດ້ພີ່ນ້ອງເອີຍ. ຕົກຢູ່ໃສເອີຍ? ສຽງເວົ້າແທ້ ເວົ້າແທ້ ຮ້ອນຫົວແຕກນີ້ນະ ແດດ ປຽງໆ. ເອົ້າ ກະຊັ້ນກະປະມານເດີ ບໍ່ບອດເດີ. ໂດຍ ໂດຍ. ແມ່ນມີບໍ່ຕູ້? ສະບາຍດີ. ນັ້ນລະເພິ່ນໂທຫານະ ເດີ. ບໍ່ບອດເພິ່ນວ່າຊ່ຳນີ້ແລ້ວ ບໍ່ຈິດໂທມາ ເພິ່ນກະ ໂຕກະດີບໍ່ ໄດ້ໂທມາຫາບ່າວແອນແລ້ວມື້ເຊົ້ານີ້ເນາະ. ເອົາ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເດີພີ່ນ້ອງເອີຍ ກໍຝາກພໍ່ແມ່ພີ່ນ້ອງເອັຟຊີເບິດສູ່ຄູ່ສູ່ຄົນ ຝາກກົດໄລກົດແຊກົດຕິດຕາມ ເພື່ອເປັນກຳລັງໃຈໃຫ້ເດີພີ່ນ້ອງເອີຍ. ສຳລັບຄລິບນີ້ຂໍຕົວລາໄປກ່ອນ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ບາຍບາຍພີ່ນ້ອງ.